ຟັງຄວາມແມ່ ແລ້ວກໍຮັກແພງແມ່ຜູ້ດຽວ. ຄັນຟັງຄວາມເມຍເລີຍ. ໂດຍ ຄັນໄປຫຼິ້ນແຖວບ້ານລະ ຜູ້ອື່ນເວົ້າແນວໃດກໍເມືອຟັງ ແລ້ວກໍດ່າຂ້ອຍອີກ. ມີແຕ່ຟັງຄວາມໝູ່. ບໍ່ເຄີຍຟັງຄວາມເມຍ. ຂ້ອຍເວົ້າຫຼາຍເທື່ອໃຫ້ລາວປ່ຽນແປງ ແຕ່ລາວ ໂອ້ຍ ປ່ຽນແປງບໍ່ໄດ້ ຄົນເກົ່າກໍນິໄສເກົ່າຫັ້ນແຫຼະ ກະຢ່າ ຂ້ອຍວ່າ. ຂ້ອຍກໍເມື່ອຍແລ້ວ. ກໍຄືຕອນນີ້ຢ່າກັນຂາດແລ້ວບໍ່? ໂດຍ. ເອົາ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາ ພີ່ນ້ອງເນາະ ຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ເດີນທາງມາຮອດເຊໂປນເປັນທີ່ຮຽບຮ້ອຍ ພີ່ນ້ອງ ຮອດບ້ານນ້ອງໄຊເນາະ ພາບບັນຍາກາດທີ່ຄຸ້ນເຄີຍ ພີ່ນ້ອງເນາະ. ເຮືອນຫຼັງນີ້ເນາະ ເຄີຍຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ໂອ້ຍ ດົນແລ້ວພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດເນາະ ກັບມາຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງອີກ. ແຕ່ກີ້ແຕ່ກ່ອນກໍນ້ອງດາວເນາະ ແມ່ນ້ອງໄຊຢູ່ພີ່ນ້ອງເອີຍເນາະ. ບັດນີ້ ໂອ້ຍ ພີ່ນ້ອງເອີຍເນາະ ມາເປັນເຮືອນຮ້າງແລ້ວບໍ່ຈັກພີ່ນ້ອງ ຫຼືວ່າຈັ່ງໃດ ຫຼືວ່າມີໃຜຢູ່ແທນເນາະ. ເອົາ ດຽວເຮົາຂຶ້ນໄປຫາທາງນ້ອງເພິ່ນກ່ອນເນາະ. ພໍດີວ່າມີຄົນມາຢູ່ພີ່ນ້ອງເອີຍເນາະ ພີ່ນ້ອງຂອງນ້ອງໄຊນີ້ແຫຼະ ຄິດວ່າເນາະ. ເອົາ ໄປເບິ່ງໜ້ານຳກັນວ່າເປັນໃຜພີ່ນ້ອງເອີຍເນາະ. ສະບາຍດີ ສະບາຍດີນ້ອງໄຊ ສະບາຍດີບັກຫຼ້າ ສະບາຍດີ ສະບາຍດີ ບັນຊວນ ບັນຊວນ. ເອົາ ຫ້ວຍ ຊິບໍ່ຮັກບໍ່ນີ້ນ້ອງໄຊ? ໂອ້ ໃຜຢູ່ບ້ານນີ້ນະ? ໃຜ ລາວບໍ່ມາຢູ່? ເພິ່ນກັບແມ່ເພິ່ນ. ໂອ້ ແມ່ເພິ່ນນຳຕັ້ງມາຢູ່ພີ້ ແຕ່ເພິ່ນ ເອົາຫາມາ ຂອບໃຈ ຂອບໃຈ ຂອບໃຈ. ເອົາ ໂດຍ ອຸດໜູນຊ່ອຍນ້ອງໄຊເພິ່ນ ພີ່ນ້ອງເອີຍເນາະ. ຊື້ນົມ ຊື້ຂະໜົມມາຝາກຫຼານນ້ອຍ. ຂໍຫຍິບໄມ້ແດ່ເດີຫຼ້າເດີ. ນ້ອງໄຊນີ້ບໍ່ໄດ້ອອກຄລິບນຳເຮົາດົນແລ້ວເດ້ພີ່ນ້ອງເອີຍເນາະ. ຮູ້ສຶກວ່າໃຫຍ່ສ່ຳກັນກັບນ້ອງເພິ່ນແຫຼະ ສ່ຳກັນເລີຍເນາະ. ເຈົ້າຈັກປີແລ້ວກະລະ? 20 ປີ. 20 ປີ. ຊື່ເພັດບໍ່? ໂດຍ. ໂອ້ ເຫັນໃນຄລິບບ່າວລີພີ່ນ້ອງເອີຍເນາະ ທາງນ້ອງເພັດວ່າຊັ້ນເນາະ. ສະບາຍດີ ສະບາຍດີບ່າວເພິ່ງເນາະ. ໂດຍ ໂດຍ. ໃຊ່ ເປັນຈັ່ງໃດ ນ້ອງເພັດບໍ່? ຢູ່ດີມີແຮງບໍ່? ໂດຍ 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 ຢູ່ດີມີແຮງຄືເກົ່າ. ເປັນຈັ່ງໃດບ່າວບຸນ ຢູ່ດີມີແຮງບໍ່? ສະບາຍດີ ສະບາຍດີ ສະບາຍດີທີມງານເດີ. ໂດຍ ສະບາຍດີເດີ. ຄືລັກສະນະແບບນີ້ຄືຢູ່ໄພນີ້ເນາະ. ຄືຄົນຢູ່ກອງຢູ່ກຳນີ້ເນາະ. ຢູ່ກຳໄປຊັ້ນໄດ໋ນີ້ນະ. ໂອ້ ລູກ ລາວໄຟຂຶ້ນຄືໄດ້ເນາະ. ລູກລາວໃຫຍ່ແລ້ວໃດ໋. ລູກລາວບັກໃຫຍ່ໜຶ່ງເນາະ. ຖາມທີ່ໄປທີ່ມາກ່ອນບາດນີ້ເນາະ. ເປັນແນວໃດນ້ອງ ຄືວ່າເປັນແມ່ຮ້າງບໍ່? ຜົວປະ. ຜົວປະ? ໂດຍ. ມີລູກນຳກັນຈັກຄົນ ຜູ້ດຽວນີ້ບໍ່? ສອງຄົນ. ສອງແຫຼະ. ສອງແຫຼະ. ໂດຍ. ອາຍຸ 20 ປີໄດ້ເນາະເຈົ້າເນາະ. ໂດຍ. 20 ປີ ມີລູກສອງຄົນພີ່ນ້ອງ. ຜູ້ໜຶ່ງຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ສ່ຳໃດແຫຼະ? ກະປະມານນີ້ຄືກັນແຫຼະ. 3 ປີກວ່າປີ. 3 ປີແລ້ວ. ໂຕນີ້ 2 ປີປາຍ. ຫ່າງກັນ ຮະ ຫ່າງກັນ 6-7 ເດືອນບໍ່ຈັກເນາະ. ແມ່ນແຫຼະ. 2 ປີປາຍກັບ 3 ປີ. ແມ່ນ ຫ່າງກັນ ກໍຄືແບບແບ່ງກັນ. ໂດຍ. ທາງຜົວນີ້ເອົາຜູ້ຍິງ ທາງເຈົ້າຜູ້ຊາຍ. ໂດຍ. ພີ່ນ້ອງເອີຍ ຄືໄດ້ມາຢູ່ເຮືອນນ້ອງໄຊບັດນີ້? ບໍ່ມີເຮືອນຢູ່. ເຮືອນພໍ່ເຮືອນແມ່. ເຮືອນພໍ່ເຮືອນແມ່. ແມ່ຂ້ອຍຍ້າຍມາຢູ່ນີ້ ພໍ່ຂ້ອຍເສຍແລ້ວ. ອໍ ກໍຄືແບບເຈົ້າເປັນລູກກຳພ້າພ້ອມ? ໂດຍ. ແມ່ເພິ່ນນະມາຢູ່ນຳເຮົາ. ຢູ່ນຳ ຢູ່ນຳເຈົ້າກ່ອນຢູ່ແລ້ວ. ແມ່ນ ໂດຍ ເພິ່ນຢູ່ນຳເຮົາກ່ອນ ເພິ່ນກໍຢູ່ເຮືອນນີ້. ແລະອັນນ່າ ເອົ້າ ແຕ່ກີ້ລາວບໍ່ໄດ້ຢູ່ນຳເຈົ້າແມ່ນບໍ່ແຕ່ກີ້ນະ? ໃຜ? ຫຼືວ່າລາວຢູ່ກ່ອນແລ້ວ? ໃຜ? ອັນແມ່ຂອງນ້ອງເພັດນີ້. ຢູ່ແຕ່ກ່ອນແລ້ວ ຢູ່ແຕ່ກ່ອນເພິ່ນບໍ່ໄດ້ຖ່າຍຄລິບ. ໂອ້ ເວົ້າວ່າເຫັນຜູ້ໂຕເພິ່ນມັກຄົວອາລົມດີຫັ້ນນະ. ນະບ່າວຄືບໍ່ຄຸ້ນລາວເນາະ ອັນແມ່ນ້ອງເພັດນີ້ ຄືວ່າເຄີຍເຫັນຢູ່ ແຕ່ວ່າອາດຊິແບບຈຳລາວບໍ່ໄດ້ຫັ້ນນະ. ເພາະວ່າບໍ່ຄຸ້ນນະບ່າວ ກໍເຫັນລາວຕະຫຼອດ. ຕອນນີ້ລາວຢູ່ໃນເຮືອນນີ້ບໍ່? ຢູ່. ບໍ່ ສົມມຸດວ່າລາວມາ ຂ້ອຍຊິຮູ້ຢູ່ຫັ້ນນະ. ເອີ ບໍ່ບຸນເຄີຍເຫັນລາວບໍ່ຊະ? ໃຊ່ ເລືອກທີ່ໃດ? ໃສ່ມາເບິ່ງດູຫາແມ່. ວ່າສົມມຸດຈື່ເປັນ ບໍ່ ສົມມຸດວ່າລາວມາ ຂ້ອຍຄຸ້ນໂລດນະ ຂ້ອຍຮູ້ຈັກໂລດນະ. ໃສ່ໜ້າຕາລາວ. ອໍ ໂອເຄ ໂອເຄ ຮູ້ແລ້ວຊະ. ສະບາຍດີເດີແມ່ເດີ. ນັ່ງໃຊ່ໄໝ? ໂອ້ຍເນາະ ຄິດວ່າຜູ້ໃດ. ມານັ່ງລູກພີ້. ມານັ່ງພີ້ ມານັ່ງພີ້ ນັ່ງນຳກັນໂລດເນາະ. ໂອ້ຍເນາະ ແບບວ່າ ເພາະວ່າບໍ່ເຄີຍເຫັນ ເຮົາບໍ່ເຄີຍເຫັນນ້ອງເພິ່ນເນາະ. ແມ່ນ ບໍ່ເຄີຍເຫັນ. ບໍ່ເຄີຍເຫັນນ້ອງເພັດນີ້ ບໍ່ເຄີຍເຫັນ. ເຈົ້າແຕ່ງງານຕອນອາຍຸຈັກປີຫະນ້ອງ? 13 ປີ. ຮະ? 13 ປີ. ຕອນ 13 ສ່ຳນ້ອງໄຊ. ໂດຍ. ປ້າ ພີ່ນ້ອງເອີຍ. ເຮົາກໍເປັນສາວນັ້ນເນາະ ເປັນສາວເອົາຜົວເລີຍບໍ່? ໂດຍ. ເປັນສາວ ເປັນສາວ. ເປັນ. ຮະ? ໃຫ້ເອົາຜົວຍັງນ້ອຍ ເຂົາບໍ່ໃຫ້ເອົາຜົວຍັງນ້ອຍ ເຫັນ ເຂົາໃຫ້ບໍ່ໃຫ້ເອົາຜົວ. ເອີ ເຈົ້າໃຫ້ບໍ່ໃຫ້ລູກເອົາຜົວ. ບໍ່ ລາວໃຫ້ບໍ່ໃຫ້ລູກເອົາຜົວ ຍັງນ້ອຍ. ເພາະວ່າຕອນນັ້ນລູກຍັງນ້ອຍ. ເອີ ແມ່ນ ຍັງນ້ອຍ. ເພິ່ນບໍ່ໃຫ້ລູກເອົາຜົວ. ເປັນແນວໃດເຈົ້າຄືຕັດສິນໃຈໄປເອົາຊະ? ກະຄິດວ່າລາວຮັກລາວແພງຫັ້ນແຫຼະ. ຄິດວ່າຜົວຮັກແພງ. ໂດຍ. ຜົວເຈົ້າອາຍຸຈັກປີນ້ອງ? ໄດ້ປະມານ 20 ປີ ສ່ຳອັນນັ້ນ. ສ່ຳກັນຕິກັບເຈົ້າ? 23 ປະມານນັ້ນ. ເອີ ຜົວປະມານ 23 ເນາະ. ໄປຢູ່ນຳກັນ ຢູ່ພຸ້ນເນາະ. ໂດຍ. ມີເຮືອນບໍ່ຢູ່ພຸ້ນ? ໄດ້ເຮັດເຮືອນເຮັດຊານບໍ່? ບໍ່ ເຮືອນແມ່ຍ່າ. ຢູ່ເຮືອນແມ່ຍ່າ ຍັງບໍ່ໄດ້ອອກຕ່າງບໍ່ຕອນນັ້ນ? ໂດຍ. ອໍ ບັດນີ້ກັບມາໂລດ ບໍ່ມີເຮືອນຢູ່ ກໍໄດ້ຢູ່ເຮືອນ ຢູ່ເຮືອນເກົ່ານ້ອງໄຊ. ເຮືອນນັ້ນ ພໍ່ຕູ້ນະຢູ່ໃສ? ພໍ່ເຈົ້າ ໄອ້ພໍ່ ຢູ່ນຳກັນ ພໍ່ຕູ້ເຈົ້ານະ. ຢູ່ນຳກັນນີ້ແຫຼະ. ຢູ່ນຳກັນເຮືອນນີ້. ໂດຍ. ເອີ ປະໂຕ ພີ່ນ້ອງເອີຍເນາະ. ເຮືອນກົກເຮືອນເຂົ້າ ເຮືອນເກົ່າກີ້ບໍ່ໄດ້ມີ ບໍ່ໄດ້ມາປັນຍາ ແມ່ນ. ເຮືອນພໍ່ແມ່ເຮົານີ້. ບໍ່ມີບໍ່? ເຮືອນເພິ່ນແທ້ນະ ຢູ່ພຸ້ນ. ເອີ ແຕ່ເຮືອນເຮົາກໍ ແຕ່ອັນນ່າ ເພິ່ນຍ້າຍແລ້ວ ເພິ່ນຮື້ແລ້ວ ເຮືອນແຕ່ພຸ້ນມາຢູ່ພີ້. ອໍ ແຕ່ດົນແລ້ວອັນນ່າ ທາງ ເຮືອນກໍສ່ຳນີ້ເນາະ ສ່ຳເຮືອນຜົວນ້ອງໄຊ. ຮອດບໍ່ ຫຼືບໍ່ຮອດ? ບໍ່ຮອດຕິ. 2 ປີເຈົ້າ. ອໍ ນັ້ນຕາມແລ້ວ. ກວ່າເຈີແມ່ອາບປານໃດ. ບ້ານກໍມາ ແຕ່ກໍມາໃຫ້ອະ ປີນີ້ ພີ້ 2 ປີ. ເອີ 2 ປີແມ່ອາບມາ. ເອົາ ສະແດງວ່າເຈົ້າກໍບໍ່ໄດ້ມີດິນມີຫຍັງບໍ່? ດິນປູກເຮືອນປູກຫຍັງຫັ້ນນະ? ບໍ່ມີ. ບໍ່ມີເລີຍ. ເອົາ ຊິຢູ່ເຮືອນນ້ອງໄຊຕະຫຼອດບໍ່ຊະ ຫຼືວ່າ? ຕະຫຼອດ. ໂອ້ ສະແດງວ່າຊຸມນ້ອງໄຊເພິ່ນກໍໃຈດີເດ້ ໃຫ້ຢູ່ເນາະ. ກະບໍ່ໃຈດີແລ້ວຈັ່ງໃດ ອັນນີ້ ອັນນີ້ກໍເປັນລູກທາງແມ່ເຖົ້າເຮົາ ເປັນເອື້ອຍຂອງພໍ່ເຮົາຫັ້ນນະ. ເຮືອນເຮົາກໍສ່ຳເຮືອນເພິ່ນຫັ້ນແຫຼະ. ກໍເປັນຍາດກັນແທ້ໆເນາະ ຄອບຄົວດຽວກັນ ຄອບຄົວດຽວກັນຫັ້ນແຫຼະ. ປ້າເນາະ ປ້ານ້ອງໄຊ. ເອື້ອຍບ່າວບຸນຄົງ. ຢູ່ນຳກັນເລີຍ ກິນນຳກັນ ຢູ່ນຳກັນ ມີຫຍັງກໍກິນນຳກັນຫັ້ນນະ ຄອບຄົວດຽວກັນເລີຍນະ ເວົ້າຊັ້ນກໍໄດ້. ແຕ່ອັນນ່າ ທາງທີມງານເພິ່ນມາຖ່າຍຄລິບເຮົາລະ ເຮັດເຮືອນໃຫ້ເຮົາ ເຮົາກໍຢູ່ເຮືອນເພິ່ນ. ໄປເຮືອນຕ່າງຕິ. ແມ່ນ. ດຽວເຈົ້າກໍໄປຢູ່ເຮືອນເຈົ້າ. ໂດຍ ທາງເພິ່ນກໍຢູ່ກັບພໍ່ຕູ້ຢູ່ນີ້ແຫຼະ ອັນນ່າ ເຂົານຳຊຳພາ ຄັນເພິ່ນບໍ່ມີ ເພິ່ນກໍໄປເອົາເຮືອນເຮົາ. ລາວໄດ້ຜົວ ລາວໄປຢູ່ນຳຜົວ. ແມ່ນບໍ່? ໂດຍ ຜົວເສຍແລ້ວກໍກັບມາຢູ່ນຳພໍ່. ຢູ່ບ້ານດຽວກັນນີ້ລະຫວາ ຜົວ? ບ້ານກຽງຫຼວງ. ເອີ ຢູ່ ບ້ານໜອງປູນາ. ເອີ ບ້ານກຽງຫຼວງພຸ້ນ. ເອົ້າ ຕອນນັ້ນໜອງປູນາກໍຮູ້ແຫຼະ ຕອນນັ້ນເບົາກໍຖາມຢູ່ເດ້. ອໍ ມັນຫາກລືມໝົດແລ້ວ ມັນດົນແລ້ວເດ້ ເນາະ. ມີພີ່ນ້ອງຈັກຄົນຊະ? ຫ້າຄົນ. ຫ້າ. ເສຍຜູ້ໜຶ່ງ ແລ້ວກໍຍັງສີ່ຄົນ. ເອີ ເຈົ້ານີ້ຄົນສຸດທ້ອງບໍ່? ໂດຍ. ຜູ້ຕົວຜູ້ເຄາະຕາຍຫັ້ນນະວ່າເດ້. ເອີ ມັນເປັນໂລກຊຶມເສົ້າຫັ້ນນະ ຜູ້ຊາຍ ແລ້ວເພິ່ນຜູກຄໍຕາຍ. ພີ່ນ້ອງເອີຍ ເພິ່ນນະເປັນໂລກຊຶມເສົ້າເນາະ ເນາະ ແມ່ນວ່າເພິ່ນຜູກຄໍເນາະ. ເອີ ພີ່ນ້ອງເອີຍ ຕອນຖາມທາງປ້າເຮົານີ້ແຫຼະ ຕອນນັ້ນ ຕອນເພິ່ນຊິໄປບວດຫັ້ນເນາະ ປ້າເນາະ ເມຍເພິ່ນກໍມາຢູ່ພີ້ ແລ້ວກໍເພິ່ນວ່າໃຫ້ຄຳສັນຍາວ່າ ຄັນເຮົາກັບ ຄັນເຈົ້າກັບໄປບວດແລ້ວ ເຮົາເອົາກັນອີກເດີ ເຮົາແຕ່ງກັນອີກ. ແລ້ວກະບັດວິດນັ້ນລະ ທາງອ້າຍເຮົາມາແຕ່ບວດຫັ້ນນະ ແລ້ວເພິ່ນເຫັນເມຍເພິ່ນເອົາຜົວແລ້ວນະ. ເມຍລາວຢູ່ໃສບັດນີ້? ຢູ່ບ້ານປະລາ ຢູ່ຊາຍແດນ. ອໍ ສະແດງວ່າລາວແບບເນາະ ຄິດຫຼາຍເນາະ ເມຍໄປເອົາຜົວໃໝ່ເນາະ. ໂດຍ. ເມຍກໍປະກັນແລ້ວ ກໍເລີຍຕັດສິນໃຈຈົບຊີວິດເລີຍ. ໂດຍ. ກໍເລີຍເຫຼືອສີ່ຄົນພີ່ນ້ອງບັດນີ້ເນາະ. ໂດຍ. ແຕ່ລະຄົນກໍມີຄອບຄົວເບິດແລ້ວລະຫວາ? ໂດຍ. ທາງປ້າເຮົາກໍຕອນນັ້ນເພິ່ນກໍໄປອັນນ່າ ໄປໃສ? ໄປກົນມັນ ຖາມປ້າເຮົານີ້ແຫຼະ ຕອນນັ້ນນະເພິ່ນເສຍ. ເຈົ້າ. ໄປຖອນມັນ ກົນມັນ. ໄປກົນ ກົນມັນຕົວເອງນີ້ບໍ່? ບໍ່ ໄປເອົາແຮງໝູ່ ແລ້ວລາວກໍເມືອ ລາວວ່າເມື່ອຍ ຂ້ອຍເມື່ອຍ ຂ້ອຍ ເມື່ອຍ. ອໍ ມື້ນັ້ນນະໄປນຳກັນບໍ່? ໂດຍ. ອໍ ໄປນຳກັນກັບເຈົ້າ. ໄມ່ໄດ້ ກັນນຳເຮົາ ຈະເມືອປະເຮົາ ລາວວ່າເມື່ອຍແມ່ເອີຍ. ເຮົາບໍ່ໄດ້ເມືອນຳ. ເຂົາໄປເອົາເຮົາຢູ່ສວນມັນຕົ້ນເຂົາ. ເຮົາຈົນສະຫຼົບເລີຍ. ເຫັນມັນຢູ່ກົກໄມ້. ປາດໂທ້. ຄັນເຮົາຮູ້ແນວນັ້ນ ເຮົາກໍເມືອນຳກັນ. ເຮົາເມືອຕຳລະ. ກໍຄືຕັດສິນໃຈເລີຍເນາະ ລາວເນາະ ແບບເດັດຂາດອີ່ຫຼີພີ່ນ້ອງເອີຍເນາະ. ລາວເອົາເສື້ອລາວນີ້ແຫຼະຜູກຄໍ. ເສື້ອນຸ່ງນີ້ບໍ່? ເສື້ອກັບໂສ້ງຫັ້ນ. ອໍ ແບບວ່າເອົາຕໍ່ກັນ. ໂດຍ. ນັ້ນນະກະ. ອໍ ພີ່ນ້ອງ ຄືເຫັນນ້ອງໄຊລົງເຟສຢູ່ຕອນນັ້ນວ່າ ແມ່ນ ບໍ່ຄິດບໍ່ຝັນວ່າເພິ່ນຊິຄິດສັ້ນຫັ້ນນະພີ່ນ້ອງເນາະ. ແມ່ນ ເພິ່ນເອົາໂສ້ງເສື້ອເພິ່ນເອງ. ເພິ່ນເອົາໂສ້ງເສື້ອເພິ່ນເອງເລີຍເນາະ. ກໍບໍ່ໄດ້ສູງປານໃດບໍ່ ໝ່ອງລາວອັນຜູກຄໍ? ສູງຢູ່. ໂພດພໍດີກະໂດດລົງຫັ້ນແຫຼະເນາະ. ໂດຍ ປະມານສ່ຳເຮືອນນີ້ແຫຼະ. ໝ່ອງກົກປາໝາກຕອກ. ເພິ່ນອາຍຸເທົ່າໃດຊະ? ໄດ້ປະມານ 24. ປະມານ 24 ປີເນາະ. ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ກໍເລີຍໄດ້ຢູ່ນີ້ເນາະ ເຮືອນນ້ອງຊາຍນີ້ເນາະ. ບໍ່ ຕອນນັ້ນແມ່ຕູ້ເຮົາເສຍນະ ບໍ່ຮອດເດືອນຊ້ຳ ແລ້ວກໍເພິ່ນອີກ ເນາະປ້າເນາະ ໄດ້ທິດໜຶ່ງ ແລ້ວກໍຫ່າງ ແລ້ວກໍພໍດີເພິ່ນອີກ. ແມ່ນໆໆ ຊ່ວງນັ້ນເນາະ. ແບບໃຈເຮົາຍັງບໍ່ທັນໄດ້ກັບມາເປັນຄືເກົ່າ ກໍມາເປັນອີກ. ເພາະວ່າຕອນນັ້ນກໍແມ່ຕູ້ເນາະ ແມ່ຕູ້ ແລ້ວກໍມາ ແລ້ວກໍມາເປັນອັນນີ້ອີກ ພີ່ນ້ອງເອີຍ. ແມ່ຕູ້ເສຍແລ້ວກໍເພິ່ນອີກ. ຍັງທຳໃຈບໍ່ໄດ້ຊ້ຳເນາະ. ແມ່ນ. ມີຮອດບ່ອນເພິ່ງພາ ພໍ່ກໍເສຍ ອ້າຍກໍເສຍ. ແມ່ຕູ້ກໍເສຍຊ້ຳ. ປ້າເຮົານະ ເພິ່ນຊິກັບມາຢູ່ກັບແມ່ຕູ້ເຮົາ ວ່າຊິເພິ່ງແມ່ຕູ້ເຮົາ ແຕ່ແມ່ຕູ້ເຮົາກໍເສຍແລ້ວເດ້. ເຮັດຈັ່ງໃດ ເຮົາກໍມີແຕ່ເພິ່ງແມ່ຕູ້ເຮົາແຫຼະ ແມ່ຕູ້ເຮົາລ້ຽງເຮົາມາຕັ້ງແຕ່ຍັງນ້ອຍ ຈົນໃຫຍ່ມາແລ້ວກໍ ເພິ່ງລູກ ລູກກໍເສຍ ຢູ່ຜູ້ດຽວລາວນີ້ແຫຼະ ເພິ່ນຄ່ອຍວ່າເມືອແຕ່ພຸ້ນນະ. ນ້ອງຊາຍຍັງໄຄຢູ່ ຍັງມີພໍ່ອັນຫາເງິນ ໂດຍ ບ່າວບຸນໂຄງລາວກະເນາະ ກໍພໍໄດ້ໃຊ້ໄດ້ຈ່າຍຢູ່. ກໍຄືລາວນີ້ເຮັງແລ້ວແຫຼະ ຜົວກໍບໍ່ມີບັດນີ້ເນາະ. ເສົາຫຼັກກໍບໍ່ມີເນາະ. ເສົາຫຼັກບໍ່ມີ. ລູກແຕ່ລະຄົນກໍເພິ່ນມີເຮືອນມີຊານໝົດແລ້ວບໍ່ແມ່? ລູກເຈົ້າ. ຍັງແຕ່ຜູ້ນີ້ແລ້ວບັດນີ້ເນາະ. ຜູ້ນີ້ລະຢູ່ນຳກັນ. ມີຜົວ ຜົວກໍເລີກລາກັນໄປນະພີ່ນ້ອງ. ຍ້ອນສາເຫດຫຍັງນ້ອງເພິ່ນຈັ່ງປະກັນ ຢ່າກັນ? ເພາະຈັກບໍ່ເຂົ້າໃຈກັນນີ້ແຫຼະ. ລາວບໍ່ໄດ້ຟັງຄວາມຂ້ອຍເດ້ ມີແຕ່ຟັງຄວາມແມ່ລາວ. ຢູ່ນຳກັນກໍບໍ່ໄດ້ຮັກແພງກັນ. ມີແຕ່ຟັງຄວາມແມ່ ແລ້ວກໍຮັກແພງແມ່ຜູ້ດຽວ. ຄັນຟັງຄວາມເມຍເລີຍ. ໂດຍ ຄັນໄປຫຼິ້ນແຖວບ້ານລະ ຜູ້ອື່ນເວົ້າແນວໃດກໍເມືອຟັງ ແລ້ວກໍດ່າຂ້ອຍອີກ. ມີແຕ່ຟັງຄວາມໝູ່. ບໍ່ເຄີຍຟັງຄວາມເມຍ. ຂ້ອຍເວົ້າຫຼາຍເທື່ອໃຫ້ລາວປ່ຽນແປງ ແຕ່ລາວ ໂອ້ຍ ປ່ຽນແປງບໍ່ໄດ້ ຄົນເກົ່າກໍນິໄສເກົ່າຫັ້ນແຫຼະ ກະຢ່າ ຂ້ອຍວ່າ. ຂ້ອຍກໍເມື່ອຍແລ້ວ. ກໍຄືຕອນນີ້ຢ່າກັນຂາດແລ້ວບໍ່? ໂດຍ. ອໍ ຈົບກັນລຽບຮ້ອຍເນາະ. ໂດຍ. ເອົາ ກໍມີແຕ່ເລີ່ມຕົ້ນໃໝ່ຫັ້ນແຫຼະເນາະ. ແມ່ນ. ອາຍຸກໍຍັງບໍ່ຫຼາຍເນາະ ເຮົາມີໂອກາດເລືອກຫຼາຍຢູ່ເນາະ. ແມ່ນ ພີ່ນ້ອງເອີຍ. ເລີ່ມຕົ້ນຊີວິດໃໝ່. ແມ່ນ. ຢ່າງໜ້ອຍຍັງມີແມ່ເດ້ເນາະ ລູກ ພີ່ນ້ອງເອີຍ. ຖ້າມີວຽກມີຫຍັງເຮົາກໍໄປເຮັດເນາະ. ເຮົາກໍຝາກລູກໄວ້ນຳແມ່ ໃຫ້ແມ່ເພິ່ນລ້ຽງຊ່ອຍ ຕອນເພິ່ນຍັງມີແຮງເດ້ ເນາະ. ບໍ່ຢູ່ນຳໃຜເລີຍ. ບໍ່ຢູ່ບໍ່? ຢູ່ແຕ່ນຳແມ່. ຄົນນ້ອຍນີ້ໃດ໋. ອ້າວ ບາດນີ້ຍັງກິນນົມເຈົ້າຢູ່ບໍ່ຊະ ຫຼືວ່າ? ບໍ່ ປະແລ້ວ. ປະແລ້ວເນາະ. ຢ່າແລ້ວ ກໍຄືນົມຫຍັງລາວກໍກິນໄດ້ແມ່ນບໍ່? ໂດຍ. ແລ້ວແຕ່ຊອຍກໍກິນໄດ້ຢູ່ເນາະ ຊື້ນົມມາຝາກລາວຢູ່ກິນນີ້ຊະ ພີ່ນ້ອງເອີຍເນາະ. ແມ່ກໍກິນນົມແລ້ວ. ຕິດແມ່ຂະໜາດເນາະ. ໂດຍ. ແຕ່ຜູ້ຍິງເດ້ຊະ? ຜູ້ຍິງກໍເຮົາແບ່ງກັນແລ້ວ. ບໍ່ໄດ້ຕິດເຈົ້າບໍ່? ຕິດ ຕິດຄືກັນຢູ່. ໂດຍ. ບໍ່ ໃຈບໍ່ຢາກຂາດບໍ່ຕອນແບ່ງກັນ? ບໍ່ແຫຼະ. ບໍ່ ເຈົ້າຫັ້ນແຫຼະວ່າແບ່ງກັບຜົວຫັ້ນແຫຼະ. ເອົາ ກໍລາວບໍ່ໃຫ້ເດ້. ລາວບໍ່ໃຫ້ຢູ່ນຳຂ້ອຍ. ກໍຄືຄິດຮອດແຫຼະ ໃຜບໍ່ຄິດຮອດລູກ ເນາະ ເຮົາລ້ຽງມາກັບມືເນາະ. ຊື່ຫຍັງນີ້ນະ? ທາດາ. ຮະ? ທາດາ. ຊື່ທາດາ. ທາດາ. ໂອ້ ຊື່ງາມເນາະ ທ້າວທາດາ. ແກະໄປ. ລະບຽງຫຍັງນະ? ໂອ້ ລາວຄາ ລາວເວົ້າຫຍັງຫະ? ດີໃຈໄດ້ກິນ ດີໃຈໄດ້ກິນຂະໜົມ. ພີ່ນ້ອງເອີຍເນາະ. ຄົນນ້ອຍ ໂອ້ ໄດ້ຜູ້ຊາຍເນາະ. ໂດຍ. ໄດ້ຜູ້ຊາຍກໍຢູ່ແຖວນີ້ຄືຖືວ່າໂອເຄໄດ້ເນາະ. ແມ່ນ ຊິໄດ້ລ້ຽງແມ່ໄດ້ເນາະ. ແຕ່ກໍໄດ້ເລື່ອງກໍ ຖ້າເປັນແມ່ຍິງກໍຊິໄດ້ໄປຢູ່ນຳຜົວບາດນີ້. ຢູ່ນຳຜົວເຂົາເອົານະ. ເຮົາກໍບໍ່ໃຫ້ ຫຼານເຮົາແພງໆອັນນີ້. ເຂົາເອົາເຮັດແນວໃດ? ມີຫຼານຈັກຄົນລະເຈົ້າຊະ? ມີຫຼານສີ່ຄົນ. ມີສີ່ຄົນແລ້ວເນາະ. ເອື້ອຍຫັ້ນເພິ່ນຢູ່ເຊຕະໂມກຫັ້ນສອງ. ໃຊ່. ໂອ້. ແຕ່ແຊງເອົາໄປກໍໄດ້ ໄປກໍໄດ້. ຊົກແລ້ວ. ບໍ່ ຢາກໄປໄດ້ຢາ ໄປໄດ້ ປະແຊງປະ. ເຫັນໃນຄລິບເບົາລີດອກພີ່ນ້ອງເອີຍເນາະ ເບົາລີວ່າ ເອົາ ລອງໄປຖ່າຍນ້ອງເພິ່ນເບິ່ງແດ່ວ່າຊັ້ນເນາະ. ນ້ອງເພັດວ່າຊັ້ນເນາະ ພີ່ນ້ອງຂອງນ້ອງໄຊວ່າຊັ້ນ ກໍເລີຍໄດ້ນີ້ແຫຼະ ແວະມາແລ້ວກໍມາຖ່າຍ. ແສດງວ່າຍາວຢູ່ນຳຜົວນີ້ກໍ 7 ປີແລ້ວເນາະ. 6 ປີ. 6 ປີບໍ່? ແຕ່ກີ້ເຮົາມານະ ເຮົາບໍ່ໄດ້ເຫັນລາວເນາະ ບໍ່ໄດ້ເຫັນ ເພາະວ່າລາວໄປຢູ່ນຳຜົວເດ້. ບ້ານບຶງບຸນ. ຮະ? ບ້ານເມືອງແສນ. ຢູ່ບ້ານເມືອງແສນ. ໃຊ່ແລ້ວກະ ທາງພໍ່ເຮົາບໍ? ເພິ່ນກະ ເຮົາກໍຫາກະມາແຕ່ໂຮງຮຽນນີ້. ເຮົາບໍ່ເຫັນລາວບໍ? ໄປຫາຖ່າຍຄລິບບໍ່ຈັກເນາະ. ຊິແມ່ນຕິໄປຖ່າຍຄລິບຕິເນາະ. ເຮົາກໍຫາກະມາແຕ່ໂຮງຮຽນ. ບໍ່ໄດ້ເຫັນ ບໍ່ໄດ້ເຫັນພໍ່ນ້ອງໄຊພີ່ນ້ອງເອີຍເນາະ. ເອົາ ມື້ໜ້າມື້ໃນພຸ້ນແຫຼະເນາະ. ແມ່ນ ເຂົ້າມາອີກເນາະ ເຮົາກໍໄດ້ເນາະ. ແມ່ນ. ເຂົ້າມາຖ່າຍພໍ່ແມ່ພີ່ນ້ອງເບິ່ງ ອັບເດດໃຫ້ເບິ່ງນຳກັນພີ່ນ້ອງເອີຍ. ມື້ນີ້ກໍ ກິນເຂົ້າແລ້ວບໍ່ລະບ່າວ? ບໍ່ ຊຸມຂ້ອຍນະ ຍັງບໍ່ໄດ້ກິນ. ຫາກະມາຮອດ ມາແລ້ວກໍມາແວະຊຸມເຈົ້າ. ຮະ? ກິນກັບຫຍັງ? ກັບອັນສົ້ມຜັກຫັ້ນແຫຼະ. ຊີ້ນຜັກ. ສົ້ມຜັກ. ສົ້ມຜັກ. ແມ່ນແລ້ວ ສົ້ມຜັກກໍບຸນກິນບໍ່ໄດ້ເດ້ ມື້ໜ້າກິນນຳ. ໂດຍ ໂດຍ. ດຽວໄປກິນແຖວພຸ້ນແຫຼະ. ບ່າວເດ ກິນໄດ້ບໍ່? ນ້າບ່າວກໍກິນບໍ່ໄດ້. ອ້າວ ນ້າບ່າວ ໄປຊື້ນົມໃຫ້ລູກເດີ. ໂດຍ ໃຊ່. ບໍ່ມີຫຍັງມາຝາກມາຕ້ອນ ພີ່ນ້ອງ ແລງຂຶ້ນມາແລ້ວກະເຫັນທາງຄລິບເບົາລີ ກໍເລີຍ FC ເພິ່ນກະຢາກໃຫ້ມາເບິ່ງນ້ອງເພັດແດ່ວ່າຊັ້ນ. ຂ້ອຍກໍນັ້ນແຫຼະ ແວະອຸດໜູນນ້ອງໄຊມາ ແລ້ວກໍຊື້ນົມຊື້ຫຍັງຝາກລາວ ຝາກຄົນນ້ອຍ ເຫັນຄົນນ້ອຍໄປນັ່ງຫຼິ້ນຢູ່ ກໍຢ້ານເພິ່ນຢາກຂະໜົມ. 20 ປີໜຶ່ງພີ່ນ້ອງເອີຍເນາະ. ໂອ້ຍເນາະ ເປັນແມ່ຮ້າງແລ້ວເນາະ. ຄົບກັນດົນບໍ່ ຈະເອົາຜົວນະ? ຈັກມື້? 7 ເດືອນ. 7 ເດືອນ. ຄົບກັນ 7 ເດືອນ. ລົມກັນ 7 ເດືອນເນາະ. ກໍບໍ່ດົນເນາະ 7 ເດືອນ. ຄືວ່າແຫຼະ ຄັນວ່າຖືກໃຈກໍແຕ່ງເນາະ. ແຕ່ງຈັກລ້ານແມ່? ລູກເຂີຍມາແຕ່ງຈັກລ້ານ? 3 ລ້ານ. ຖອກເບິດເລີຍ? ຖອກໝົດເລີຍ. 13 ລ້ານນີ້ກໍຄືແບບຈົບ ກໍຄືແບບຢູ່ໃນ 13 ລ້ານນີ້ຈັດງານພ້ອມ? ໂດຍ. ຈັດງານ ແຕ່ກີ້ເດ້ ວ່າສະໄໝນີ້ເຈີ ບໍ່ພໍເຂົ້າປຸ້ນເດີສະໄໝນີ້. ເພາະວ່າ 13 ລ້ານກໍຄືເຈົ້າມາຈ່າຍ ກໍຄືແບບເຮົາຈັດງານເບິດແລ້ວເດ້ພີ່ນ້ອງເອີຍເນາະ. ເງິນທີ່ເຫຼືອກໍບໍ່ຮູ້ວ່າຊິເທົ່ານັ້ນແຫຼະ. ຄັນສະໄໝນີ້ນະ 13 ລ້ານຊື້ເບຍອັນນັ້ນ ກໍບໍ່ພໍ ຫາກະເຕັນກໍບໍ່ພໍ. ເຕັນອັນໜຶ່ງ 4 ແສນ 4 ແສນ 5 ແສນເນາະ. ໂດຍ ຄ່າກິນຄ່າຫຍັງກໍເບິດແລ້ວເນາະ. ໂດຍ ຫຍັງກໍແພງຊຸມື້ ຄ່າຕູ້ກໍແພງຊ່ຳຕິ. ສະໄໝນີ້ຈັກເທົ່າໃດ ບໍ່ເອົາເອີຍ ສະໄໝນີ້ 50 ລ້ານຂຶ້ນໄປເນາະ. ໄປບໍ່ບ້ານຕົກເຮືອນເລີຍ. ບໍ່ດອກ ຄຸມື້ນີ້ 50 ລ້ານຂຶ້ນໄປ ພີ່ນ້ອງເອີຍ. 50 ລ້ານ ຈັກເຂົາຍັງໃຫ້ຫຼືບໍ່? ເຂົາເຈົ້າໃຫ້ມີແຕ່ 20 ລ້ານສູງສຸດເດນີ້ນະ ເນາະ ແຖວບ້ານເຮົານະ. ບໍ່ມີດອກ 40 ກໍມີແຕ່ໃຊ້ ໃຊ້ຈ່າຍ. ສົມມຸດວ່າ 50 ນີ້ເພິ່ນຖອກເລີຍນີ້ ກໍຖືວ່າເປັນບຸນແລ້ວນີ້ເນາະ. ແມ່ນ. ໂດຍ ເຂົ້າໃຈ. 50 ລ້ານ ພີ່ນ້ອງເອີຍ. ຈັ່ງໃດຍົກຂອງນ້ອງໄຊເນາະ ຍົກເຈົ້າເນາະ 50 ລ້ານເນາະ. ບໍ່ຈັກ ລຸ້ນເຈົ້າຫັ້ນນະ. ເທົ່າໃດອັນ ບໍ່ຈັກເທື່ອ. ບໍ່ ຮອດຍາມ ຮອດສະໄໝເຈົ້າ ອັນນັ້ນຍຸກສະໄໝເຈົ້າ ອາດຊິຮອດ 50 ລ້ານນະ. ນ້ອງໄຊບອກບໍ່ໃຫ້ຜູ້ບ່າວແຕ່ງ ແຕ່ງເອົາຜູ້ບ່າວເດ້ ນ້ອງໄຊວ່າ. ບໍ່ດອກ ຍັງຊິຫຼາຍປີຢູ່ນ້ອງໄຊເນາະ ໄຊເນາະ. ເວົ້າບໍ່ໄດ້ ບໍ່ໄດ້ ຂັບລົດຜ່ານໄປຜ່ານມາ ແຕ່ໂຕະເຕັນເຕັມໜ້າບ້ານວ່າ ງານແຕ່ງນ້ອງໄຊຕິ. ລະວັງແຫຼະເນາະ. ຈັກປີນ້ອງໄຊກະວ່າຊິເອົາຜົວ? ຈັກ ຈັກເນາະ ຈັກອະນາຄົດເທື່ອ. ຈັກໜ່ອຍວ່າບຸນຄົງໄດ້ລູກເຂີຍເນາະ. 13 ແລ້ວເດ້ນ້ອງໄຊນີ້ ອີກບໍ່ດົນ. ໂອ້ 18 ບໍ່ດອກ ຕ່ຳໆກໍ 18 ແລ້ວນ້ອງໄຊເນາະ. ຕ່ຳໆກໍ 20 ປີຂຶ້ນໄປຊະ. 20 ປີ ໂອເຄ ຄືຢູ່ 20 ປີ. ຈັ່ງຮອດຫຼືບໍ່? ລາວ 13 ເນາະ ເອົາຕອນອາຍຸ 13 ສ່ຳຂ້ອຍນີ້ແຫຼະລາວ. ສ່ຳເຈົ້າ. ມັນກໍເກີນສະໄໝນັ້ນ ເອົາ ເຂົາເອົາອີ່ຫຼີເດ້. 13 ເຂົາເຈົ້າກໍເອົາ 12 ເຂົາເຈົ້າກໍເອົາເດ້. ເປັນເພດແລ້ວຄືແບບມີຜົວເລີຍເນາະ. ໂອ້ ມັນເປັນບາງຄົນ. ບາງຄົນຖ້າເຂົາບໍ່ເອົາ ເຂົາກໍບໍ່ເອົາເນາະ. ໂດຍ. ບໍ່ ອາຍຸຮອດ 20 ປີນີ້ ເຂົາວ່າເຖົ້າ. ບໍ່ ບໍ່ມີໃຜເອົາຫັ້ນແຫຼະ ເຂົາຈຶ່ງວ່ານັ້ນ. 20 ປີນີ້ບໍ່ມີໃຜເອົາບໍ່? ເຂົາວ່າ ເຂົາເວົ້ານະ. ແມ່ນ. ຄືວ່າເຖົ້າແລ້ວນະ. ເຂົາວ່າເຖົ້າແລ້ວ. ບ້ານເຮົານີ້ຫາກະໃຫຍ່ເນາະ. ແມ່ນ ບ້ານເຮົາຫາກະເຖົ້າແລ້ວ 20 ປີ ເອີຍ ຫາກະ ເຂົາເຈົ້າວ່າຢູ່ບ້ານເຮົາ ຫາກະໃຫຍ່ແລ້ວນະ. ຢູ່ບ້ານເຮົາເຂົາວ່າ ເຖົ້າແລ້ວ ເຂົາວ່າອັນນັ້ນ ເຂົາເວົ້າແຕ່ອັນນ່າ ເປັນຫຍັງ ເຖົ້າຂ້າງບ້ານ ເຂົາວ່າບໍ່ມີໃຜເອົາ 20 ປີນີ້ໄດ໋. ແມ່ນ. ເຂົາວ່າຂຶ້ນຄານແລ້ວ ຂຶ້ນຄານແລ້ວ ຄົນຂີ້ຮ້າຍເດ້ ຄົນຂີ້ຮ້າຍຈຶ່ງຮອດ 20 ປີບ້ານເຮົາ. ຄັນຄົນງາມນະ ໄປມາແລ້ວ 13 ປີກໍໄປ. ຈຳພໍຈຳບໍ່ຄ່ອຍເຫັນເນາະ. 14 ປີກໍໄປ. ເວລາເຮົາມາຖ່າຍຕາມໝູ່ບ້ານແບບນີ້ ຄືແບບ ຄັນ ໄວລຸ້ນອາຍຸ 20 ປີນີ້ ຄືແບບເຖົ້າຂ້າງໂຄກແລ້ວສ່ຳນີ້ເນາະ. 20 ປີນະ ມີແຕ່ຄົນຂີ້ຮ້າຍເຂົາຢູ່. ມີແຕ່ຄົນ ໂດຍ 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 ເຂົ້າໃຈແລ້ວ. ເຂົາເອົາແລ້ວ ອີ່ຫຼີເດ້. ເອົ້າ ເຈົ້າກໍເບິ່ງ ສະແດງວ່າເຈົ້າຕອນນັ້ນນະ ເຈົ້າງາມຊະຕອນນັ້ນເນາະ. ກໍບໍ່ຈັກຄືກັນແຫຼະ. ບໍ່ງາມຄືກັນ. ຕອນນີ້ເຖົ້າແລ້ວຊະເນາະ. ຕອນນີ້ເຖົ້າແລ້ວ ຕອນນີ້. ບໍ່ເຖົ້າ ຊິເຖົ້າຈັ່ງໃດ? ຊ່ຳນີ້ ເຂົາເຈົ້າວ່າຍັງບໍ່ເຖົ້າ ຊ່ຳນີ້ຄົນຫາກໍຂຶ້ນໃໝ່ຊ່ຳນີ້ນະ. ບໍ່ ແຕ່ກ່ອນລາວກໍງາມເດ້. ຫຶ? ລາວນີ້? ແມ່ນ. ຕອນລາວຂຶ້ນໃໝ່ໆ ຫາບໍ່ 13 ປີຫາບໍ່? ແມ່ນ ລາວກໍຂາວໄດ້ແຕ່ກ່ອນ. ເອີ ຕອນນັ້ນນະ. ຕອນນີ້ລາວກໍໜ້າໃສຢູ່ເນາະ ໜ້າໃສ ເຖິງວ່າລາວຊິມີລູກສອງຄົນ ແຕ່ວ່າລາວຫາກັນອາຍຸ 20 ປີເດ້. ເອົາ ມີແຕ່ຈັ່ງໃດກໍສູ້ໆເດີນ້ອງເດີ ເປັນກຳລັງໃຈໃຫ້ນ້ອງເພັດເດີ. ໂດຍ. ພົບປະກັບພະຍາກໍຍັງມີລູກມີແມ່ ມີຄອບມີຄົວຢູ່. ແມ່ນໆໆໆ ເດີ. ຝົນກໍຊິມາແຫຼະເນາະ. ເຮົາກໍຊິໄດ້ເດີນທາງໄປທາງວຽກຕໍ່ເດີ. ໂດຍ ໄປກິນເຂົ້າກ່ອນບາດນີ້ ພີ່ນ້ອງ ຫິວເຂົ້າແລ້ວເດີ. ໂດຍ. ເອົາ ສູ້ໆເດີ. ຈັ່ງໃດກໍສູ້ໆ ນ້ອງຊາຍ. ໂດຍ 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 ໂດຍ. ກິນເຂົ້າຢູ່ເຮືອນເຮົາກ່ອນກໍໄດ້ນະບໍ່? ເຮືອນເຮົາກໍບໍ່ມີອາຫານ. ກິນເຂົ້າເຮືອນເຈົ້າ. ວ່າຮ້ອນ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ກິນຢູ່ພຸ້ນແຫຼະ ຮ້ານເອື້ອຍອາລົມດີພຸ້ນແຫຼະ ຊຸມນ້າບ່າວກໍໄດ້. ຊິໄປຫານ້ອງປັອບຕໍ່ເນາະ. ໂດຍ.